ມີແຟນແລ້ວບໍ່ດຽວນີ້ຮະ? ຍັງ ບໍ່ຕົວະກັນບໍ່? ນີ້ມັນຕະບໍ່ ມັນສວດ. ອັນນີ້ເປັນຄຳທັກທາຍລະຫວ່າງພາສາເຜົ່າ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເມີສູ່ຄູ່ສູ່ຄົນ FC ທີ່ກຳລັງຕິດຕາມ ແລະ ຮັບຊົມບ່າວເຕີມຢູ່ນະ. ສຳລັບ EP ນີ້ ບ່າວເຕີມຢູ່ທີ່ໝູ່ບ້ານອາສົງທຸກຄົນ, ຊຶ່ງໝູ່ບ້ານນີ້ຈະເປັນໝູ່ບ້ານເມືອງສະໝຸຍ ແຂວງສາລະວັນທຸກຄົນນະ, ແຕ່ເປັນໝູ່ບ້ານທີ່ຕິດຊາຍແດນຫວຽດນາມທຸກຄົນ. ບັນຊວຍ ບັນຊວຍ ໂອ້ ສະບາຍດີ. ອັນນີ້ເປັນຄຳທັກທາຍລະຫວ່າງພາສາເຜົ່າ ເອີ້ນວ່າບັນຊວນ ແມ່ນບໍ່? ບັນຊວນ. ພາສາຫວຽດນາມເອີ້ນວ່າ ຊິນຈາວ. ຊິນຈາວ. ແວ່ນໂລນຊະບະ ອັນນີ້ ລວມທັງໝົດ 70 ຈາດິນ. ນີ້ ຕຸກະນາຕິ. ອໍ ບົນກໍລິປວນ 70 ຈາດິນ. ເອີຍ ລະບັດຈິດ ມາຕະກຸມດອລິມັນເດີ ຕັນນະ ຕັນຕຸນ ຈະມາມຸນນັບນະ. ເປັນເລກບໍ່ ປົງອາຕຸກະນາຕິເຮີ. ທັນຍາ ງ່າຍໆ ກະນາເຮີ. ງ່າຍໆ ຕຸກີເຕ ແວລອາເຊົາຕິ. ໂອ້ ແຕ່ວ່າແວລອາເຊົາກິນຍັນຕັນໂດເກໝູ່ໃນບ້ານ. ໝູ່ບ້ານ. ຕັນໂດບໍ່ ແຮນໂດບໍ່ ອາຍົງຕັນໂດ. ໂດລາຍົງ ອາຍົງອາເຊົາຕິ ອາເຊົາ. ໂດລາຍົງ ອາຍົງອາເຊົາ ຮຸກ. ຕະມາຮຸກ ມາຮຸກ ກີຮຸກ. ໂອ້ ຕະດື່ມໂດຮຸກ. ຮຸກ ບ້ານໄປເຊົາແຮ. ໂອ້ ສະແດງວ່າມາມຸນຕຸໂນ ແຕ່ວ່າໂນແວລບາຣໂນ ອາຍົງໂນແຮ ແຮໝູ່ ໝູ່ຮຸກ ໝູ່ຮຸກຕິ ອາຍົງຮຸກຕິ ອາຍົງ. ເອົາ ອັນນັ້ນຕັນໂດລະແວລເຕຍ ແວລເຕຍ ແວລເຣາະ ຕັນໂດມໄງທັງ. ຕິແວລເຕຍ. ອ້າວ ທຸກຄົນ ໂດບໍ່ຕະແມ່. ຫອຍເກ ແມ່ນໂດ ແວລຈິງແວລເຕຍແຮບໍ່ຢູ່ຕິ. ໂອ້ ອັນນີ້ຈິງໂດລະຈົນແວລຕະແມ່. ແວລແຮຫົວບິງ ຫົວບິງອັດເນີເລິງ. ທັງແວລເຕຍລະງາຕຸກີເລຍ. ຢາ ຢາ. ອ້າວ ທຸກຄົນ ອັນນີ້ເຮົາໄດ້ຂໍ້ມູນມາຈາກອາຍີໃນໝູ່ບ້ານນີ້ນະທຸກຄົນ. ອັນນີ້ໝູ່ບ້ານອາສົງ. ແທ້ຈິງນີ້ໝູ່ບ້ານອາສົງນີ້ມີຫຼາຍຄອບຄົວນະ ຖ້າເຂົາເຈົ້າຢູ່ລວມກັນນະ ໃນໝູ່ບ້ານນີ້ນະທຸກຄົນ ລວມທັງໝົດໜ້າຈະປະມານ 60 ກວ່າຄອບຄົວເດ້ທຸກຄົນ. ແຕ່ວ່າເຂົາເຈົ້າຈະບໍ່ໄດ້ອາໄສຢູ່ຮ່ວມກັນແບບວ່າຈຸດດຽວ. ເຂົາເຈົ້າຈະອົບພະຍົບຢູ່ຕາມສາຍທາງລາດຢາງໄປພຸ້ນນະ. ອັນນີ້ຈະເປັນບ້ານເກົ່າ ບ້ານເດີມ ແຕ່ອັນນັ້ນຍັງເປັນບ້ານທີສອງຢູ່. ບ້ານເດີມແທ້ໆແມ່ນຢູ່ຟາກນັ້ນ ຢູ່ຟາກນັ້ນ ຢູ່ຟາກຫ້ວຍເບື້ອງນັ້ນ. ແຕ່ວ່າຢູ່ຈຸດນີ້ມີສອງໝູ່ບ້ານເຂົາເຈົ້າອາໄສຮ່ວມກັນອັນນີ້. ພາກຂອບເຂດເບື້ອງນັ້ນຈະເປັນບ້ານອາສົງ ແຕ່ວ່າຂອບເຂດເບື້ອງນີ້ຈະເປັນບ້ານຮຸກນະ ແຕ່ວ່າມັນເປັນໃນບ້ານດຽວກັນຫັ້ນແຫຼະທຸກຄົນນະ. ຕອນນີ້ຊາວບ້ານເຂົາເຈົ້າໄປໄຮ່ໄປສວນທັງນັ້ນເລີຍ ຍັງບໍ່ທັນກັບແຕ່ໄຮ່ໃດ. ແລະບັນຍາກາດຕອນນີ້ແມ່ນຝົນຕົກທຸກຄົນ ບາງຊ່ວງກະຝົນບາງຢ່າງຫັ້ນນະທຸກຄົນ ຈົນເຮົາກໍຕ້ອງຫຼີກເຂົ້າໄປໃນເຮືອນຂອງພີ່ນ້ອງຫັ້ນນະ. ແຕ່ວ່າບາງສ່ວນກະເຊົາແບບນີ້ແຫຼະທຸກຄົນ ແຕ່ວ່າຖ້າຝົນຕົກນີ້ເຮົາກໍຈະໄປຫຼີກຢູ່ຕາລ່າງເຮືອນຂອງເຂົາເຈົ້າ. ເພິ່ນເຊົາຝົນນີ້ເຮົາກໍອັບເດດໃໝ່ ເພື່ອພີ່ນ້ອງໄດ້ເບິ່ງໄດ້ຊົມບັນຍາກາດທີ່ສວຍງາມໃນໝູ່ບ້ານນີ້. ໝູ່ບ້ານນີ້ເປັນໝູ່ບ້ານໜຶ່ງທີ່ຕິດກັບຊາຍແດນຫວຽດນາມນະ. ແຕ່ນີ້ໄປຫາຫວຽດນາມນີ້ກະສູງສຸດນີ້ 5 ຫຼັກ ຖ້າບໍ່ກໍບໍ່ຮອດ 5 ຫຼັກດອກ ປະມານ 3-4 ຫຼັກ ປະມານນີ້ແຫຼະທຸກຄົນນະ. ອັນນີ້ຈະເປັນເສັ້ນທາງອອກໄປສູ່ຫວຽດນາມເລີຍນະ. ອັນນີ້ຈະເປັນເສັ້ນທາງເວລາເຮົາ ສົມມຸດວ່າຊາວບ້ານເຂົາເຈົ້າອອກໄປຫວຽດນາມ ແບບວ່າບໍ່ມີລົດລາງພາຫະນະນີ້ ເຂົາເຈົ້າຈະອອກໄປທາງນີ້ ຍ່າງໄປພຸ້ນເລີຍ. ອັນນີ້ຈະເປັນເສັ້ນທາງຊື່ ແຕ່ວ່າຕ້ອງຂ້າມອັນນ້ຳຢູ່ໃນຫັ້ນນະ ເປັນຫ້ວຍຢູ່ໃນຫັ້ນນະທຸກຄົນ. ນີ້ ທຳມະຊາດຕອນນີ້ສວຍງາມ ອຸດົມສົມບູນທຸກຄົນນະ. ນີ້ ງຽບສະຫງົບ ເປັນໝູ່ບ້ານທີ່ຫ່າງຈາກເສັ້ນທາງລາດຢາງນະ ແຕ່ເປັນໝູ່ບ້ານທີ່ຄ່ອນຂ້າງຈະຖານະດີຢູ່ທຸກຄົນ. ເຮືອນຊານບ້ານຊ່ອງຂອງເຂົາເຈົ້າກະເປັນເຮືອນ ບາງຄອບຄົວຈະເປັນເຮືອນແບບດັ້ງເດີມນະ. ສະຕາດບໍ່ຕິດລະ. ນີ້ມັນຕະບໍ່? ກິສັງອັນດອກກໍບໍ່ໄດ້ເນົ່າ ກໍບໍ່ໄດ້ ຂຶ້ນເຮືອນແຕ່ສູ່ວັນແຕ່ເກີ ມັນຕາແສບ ສະຕາດບໍ່ຕິດ. ສະຕາດບໍ່ຕິດ. ນີ້ ອັດປະຕູທັງນັ້ນເລີຍທຸກຄົນ ເພາະວ່າເຂົາເຈົ້າໄປໄຮ່ໄປສວນ ຍັງບໍ່ທັນກັບ. ບາງຄົນກໍໄປຮ່ອນຄຳຢູ່ແຊພຸ້ນ ຢູ່ຫ້ວຍພຸ້ນແຫຼະທຸກຄົນນະ. ນີ້ເປັນເສັ້ນທາງເຂົາເຈົ້າໄປຫວຽດ ບໍ່ມີ ແບບວ່າຍ່າງເອົາ ກໍເຂົາເຈົ້າຍ່າງທາງນີ້. ໂນກະນາດົງງົງຢວນກັນເລີ. ໂອ້ ແຕ່ລິມາໂຊກແຕ່ດົງຢວນໂຕເກ ໄມໄກໂຊ ແຕ່ນີ້ແລ່ນຫວຽດນາມ ໄມໄກໂຊ ມັນສວນ. ຄົນກໍຊົງໄກ່. ຊົງໄກ່ ຊົງໄກ່ນີ້ພາສາຫວຽດນາມເອີ້ນວ່າຊົງໄກ່. ຊົງນີ້ເປັນພາສາເຮົາ ແຕ່ໄກ່ນີ້ເປັນພາສາຫວຽດນາມ. ພາສາລາວເອີ້ນວ່າ 5 ກິໂລທຸກຄົນ ນັບປະມານ 5 ກິໂລ. ດີມົວກິຊີ ແລ່ນຫວຽດນາມເຮັດເຮີ ບຽດເຕັງຫວຽດນາມນີ້ເຮີ ໄປຂອງ ແລະ ໜັງຕາແຍງຫອຍເກ ແລະ ອາງໍ ອາງໍ ແລະ ມາບົນປະແຍງ ບອນມາ. ນີ້ ໂນ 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 ໂນແວລະມາ ໂນແວລະຈົງ ມາຕົກຮຸກ ຮຸກ ແວລະໂນມາຍົງ ຮຸກອາຍົງເລີຍ ມາຮຸກອາຍົງ ມາ ມາແຕ່ອາຍົງ. ແທ້ຈິງອັນຢູ່ກຸ່ມນີ້ແມ່ນ ຢູ່ຟາກນີ້ຈະເປັນບ້ານຮຸກທຸກຄົນ ແຕ່ວ່າຖ້າຄົນໃນອັນທ້ອງຖິ່ນນີ້ເຂົາເຈົ້າເອີ້ນວ່າຮຸກອາຍົງນະ. ແຕ່ວ່າຮຸກມີພາກເບື້ອງນີ້ ພາກເບື້ອງນັ້ນຈະເປັນອາຍົງ ແຕ່ວ່າໃນບ້ານ ຢູ່ໃນບ້ານນັ້ນເຂົາເອີ້ນວ່າອາຍົງຊື່ໆ ແຕ່ວ່າພວກນີ້ຈະເປັນຮຸກນະ. ຮຸກນີ້ເຮົາມັກຈະໄດ້ຍິນທາງຫວຽດນາມກໍມີໄດ໋ ຮຸກຫັ້ນນະ. ແຕ່ວ່າບໍ່ຮູ້ວ່າອັນຫວຽດນາມອົບພະຍົບມານີ້ບໍ່ ຫຼືວ່າພວກອັນນີ້ອົບພະຍົບໄປທີ່ຫວຽດນາມກໍບໍ່ຮູ້ຄືກັນນະ. ແຕ່ຢູ່ຫວຽດນາມກໍມີຄືກັນ ຮຸກຫັ້ນ. ງຽບສະຫງົບ ເພາະວ່າເປັນໝູ່ບ້ານທີ່ຫ່າງໄກຈາກໃນເມືອງ ງຽບ. ນີ້ຈະເປັນໄມ້ທີ່ເຂົາເຈົ້າ ເວລາເຂົາເຈົ້າຖາງໄຮ່ແລ້ວຫັ້ນ ໄມ້ອັນນີ້ເຂົາເຈົ້າກໍຈະສະຕັອກໄວ້ຕ່າງຫາກທຸກຄົນ ເພື່ອຢາກ ບາງຄົນນີ້ ໂຕມັນຊື່ນີ້ເຂົາເຈົ້າຈະເລືອກ ແລະ ສ້າງເຮືອນ ສ້າງຖຽງ ແລະ ໄມ້ໂຕບໍ່ດີນີ້ເຂົາເຈົ້າ ໂຕມັນຄົກມັນໂຄ້ງ ໂຕທີ່ສ້າງເຮືອນບໍ່ໄດ້ ເຂົາເຈົ້າກໍເອົາໄວ້ເຮັດຟືນ ເພາະວ່າຢູ່ເຂດນີ້ເຂົາເຈົ້າຈະໃຊ້ຟືນນະ ໂດຍສະເພາະທຸກຄົນ. ຕາມຕາລາງເຮືອນນີ້ເຕັມແຕ່ຟືນທີ່ເຂົາເຈົ້າກອງໄວ້ຫັ້ນນະ. ຖ້າຍາມແລງໆນີ້ເຮົາກະໄດ້ລົມໄດ້ເວົ້າກັບພີ່ນ້ອງ ກັບຊາວບ້ານ ແຕ່ວ່າຍາມທ່ຽງນີ້ ເຂົາເຈົ້າກະບໍ່ໄດ້ຢູ່ ຢູ່ແຕ່ບາງຄົນເທົ່ານັ້ນຫັ້ນນະ. ບາງຄົນເຂົາເຈົ້າກະໄປໄຮ່ ແຕ່ວ່າຍັງບໍ່ທັນກັບ. ໂອ້ໂຫ ບ້ານສວນ. ໂອ້ໂຫ ໂອ້ ນົດ ຈ້າ ນົດດຸງໄໝ ນ້ອງມາແມ່ຕົວດ ເລມາຈະເດີນ ບາດກິໄຊ ເດືອນ 6 ເອົາ ອັນນີ້ເປັນຄົນຈາກບ້ານເຮົາ ຫຼືວ່າເຂດເຮົານີ້ແຫຼະ ມາເອົາຜົວຢູ່ບ້ານອາສົງນີ້. ກິນບັກໝີ່ຄັກເນາະ. ເອົາ ນີ້ ດູນັ້ນເດີ ນຸ່ງໄໝ? ໂອ້ ຄັກອີ່ຫຼີເວີຍ ເຂົາເຈົ້າເຮັດອັນຈຸດທີ່ເຂົາເຈົ້າອາບນ້ຳ. ອັນນີ້ມັນເປັນແບບທຳມະຊາດເລີຍ. ອັນນີ້ ນີ້ແຫຼະເຂົາເອີ້ນວ່າຄົນດຸໝັ່ນຂະຫຍັນພຽນ. ນ້ຳອັນນີ້ຂອງໃຜຂອງມັນໄດ໋ ແຕ່ວ່າຄົນດຸຄົນໝັ່ນນີ້ເຂົາເຈົ້າເຮັດແບບນີ້ ສະດວກສະບາຍ ເວລາເຂົາໄປອາບໄປໃຊ້ ຝົນຕົກອີ່ຫຍັງຕ່າງໆ ເຂົາບໍ່ຢ້ານ ເພາະວ່າມັນມີຫຼັງຄາເດ້. ຮັກສາແບບນີ້ກໍທົນທານຫັ້ນນະ. ແລະນ້ຳນີ້ເຂົາເຈົ້າຈະໃສ່ທໍ່ໄວ້ ແລ້ວໄປປ່ອຍຢູ່ພຸ້ນ ແລະຢູ່ໃນເດີ່ນນີ້ຈະສະອາດສະອ້າງນະ ເຂົາເຈົ້າໄປປ່ອຍໃຫ້ມັນລົງຫ້ວຍພຸ້ນແຫຼະ. ນີ້ ອັນນີ້ຈະເປັນເຮືອນ ຫຼັງຈາກທີ່ເຂົາເຈົ້າສ້າງຄອບສ້າງຄົວແລ້ວ ເຂົາເຈົ້າກໍຍົກຍ້າຍມາຢູ່ຕ່າງຫາກຈາກພໍ່ຈາກແມ່ນະ. ນີ້ ໂອ້ ໂປເຊັບຊາ ລ້າງຖ້ວຍ ສະດວກເລີຍນີ້. ໂອ້ ເດີະ ຍະຈຸງຕະແວນເດີ ເດີະ ຍະຈຸງຕະແວນເດີ ລັງເດີະ ຍະບົມ. ເອົາ ອັນນີ້ຈະເປັນຂອງສ່ວນຕົວເດ້ ກໍຄືເວົ້ານີ້ແຫຼະ. ອັນນີ້ເຂົາເອີ້ນວ່າຄົນດຸໝັ່ນ ເຂົາເຈົ້າກໍເຮັດໄວ້ແບບນີ້. ອາຣາວຕິງານ ອາຣາວເດ້ ດຸໝັ່ນເນາະ. ກຸມອດ ກຸມອດໄໝ? ຜູ້ສາວ ໂອ້ ເຈີຜູ້ສາວແລ້ວບັດນີ້ນະ. ເດີະແຕ່ມັງເອັດນະ ເດີະແຕ່ກໍ ເດີະແຕ່ກໍ ຖືວ່າພາສາເຂົາເອີ້ນວ່າເດີະແຕ່ກໍ ມັນນຳເຂົາເຈົ້າອອກມາແຕ່ພູ ສະອາດສະອ້າງອີ່ຫຼີເລີຍ. ເລະປິດປະ ຕະບຶນ ບຶນປິດນະ. ຮູ້ຈັກເຮັດວຽກເຮັດງານ. ຢູ່ໃນຊົນນະບົດນີ້ ຖ້າຜູ້ໃດມີລູກສາວ ແມ່ນ ລູກຜູ້ຍິງນີ້ກະຖືວ່າດີໄດ໋ທຸກຄົນ ເພາະວ່າເຂົາເຈົ້າຮູ້ຈັກເຮັດວຽກຫັ້ນນະ. ຂ້ອຍມາແຕ່ໃສນີ້? ແຕ່ມາແປະກ່ອນເນາະ ແຕ່ເດີມຸນເນາະ. ເອົາ ເອົາເມືອໜໍ່ໄມ້ນະ. ງານ ຮະ? ງານ ງານ ງານແຕ່ງເນາະ ງານດອງ. ອາຍຸຈັກປີແລ້ວ? 15 15 ປີ. ຍັງຮຽນຢູ່ບໍ່? ອອກແລ້ວ ອອກບໍ່ ຫຼືວ່າບໍ່ໄດ້ຮຽນແຕ່ນ້ອຍ? ອອກ ອອກຕອນຫ້ອງໃດ? ຮະ? ມ.2 ມ.2 ຊ່ວຍພໍ່ແມ່ເນາະ ເພາະວ່ານ້ອງເພິ່ນເປັນຄົນດຸ ຫຼືວ່າຢາກສ້າງຄອບຄົວຢູ່ບໍ່? ສ່ວນຫຼາຍຄົນໃນ ຫຼັງຈາກ ໄມ້ມັດອາຣາວກໍເປັນໄລ ໄມ້ມັດອາຣາວກໍເປັນໄລ ເອີຍໄໝ? ບາງມື້ກະແມ່ນນ້ອງເພິ່ນເປັນຜູ້ລ້າງຖ້ວຍ ແຕ່ວ່າບາງມື້ແມ່ນເອື້ອຍເປັນຜູ້ຮັບຜິດຊອບຫັ້ນນະ. ເພິ່ນມີເອື້ອຍໃຜ ເພິ່ນມີເອື້ອຍໃຜ ແຕ່ວ່າເພິ່ນກໍຊ່ວຍເອື້ອຍໃຜແດ່. ຕອນຮຽນນັ້ນຮຽນຢູ່ໃສ? ອາສົກ ບ້ານອາສົກ. ຢູ່ອາສົກມີຫ້ອງໝໍເນາະ. ເປັນຫຍັງຄືວ່າອອກບໍ່ຮຽນໃຫ້ມັນຈົບ? ສາເຫດຫຍັງ? ເຮົາຕະ ຮະ? ຮະ? ຕາປະໄດ ຕາປະໄດ ຕາປະໄດຖືວ່າເຮັດໄຮ່ຊ່ວຍພໍ່ແມ່ເນາະ. ໃນຄອບຄົວມີອ້າຍເອື້ອຍນ້ອງຈັກຄົນ? ເຊັ່ນ em ơi khơi cu da, dạ em ơi khơi cu da. Ơi bar. Ơi bar. ອ້າຍບາ ເອື້ອຍຫັ້ນ ເອື້ອຍອ້າຍຫັ້ນ ເຂົາເຈົ້າສ້າງຄອບຄົວໝົດແລ້ວບໍ່? ຍັງແຕ່ນ້ອງເນາະ. ຍັງເຫຼືອສອງຄົນ ຍັງເຫຼືອສອງຄົນ. ນ້ອງກັບອັນ ສອງຄົນກັບນ້ອງເລີຍບໍ່? ກັບເອື້ອຍ ກັບເອື້ອຍ. ສະແດງວ່າເອື້ອຍກໍຍັງເປັນສາວຢູ່ເນາະ. ເອື້ອຍໄປໃສດຽວນີ້? ຕະມາອັນ ຕະມາອັນໃຫ້. ຮຽນຢູ່ດີ. ໂອ້ ໄປຮຽນຕັດຫຍິບ. ດີແລ້ວ ໄດ້ມີແລ້ວ ອະນາຄົດຫັ້ນນະ. ມີແຟນແລ້ວບໍ່ດຽວນີ້ຫັ້ນ? ຍັງ. ບໍ່ຕົວະກັນບໍ່? ຄົນງາມແທ້ວ່າບໍ່ມີແຟນຫັ້ນນະ. ໃສ ໂອ້ ບໍ່ຄຸຍຈະເປັນເຈົ້າຂອງແລ້ວນັ້ນນີ້. ເອົາ ຖ້າມີຄົນອັນມັກນ້ອງ ນ້ອງຊິມັກຢູ່ບໍ່? ຖ້າມີຄົນຢາກມັກຫັ້ນນະ ຢາກຂໍເປັນແຟນຫັ້ນມີ ຖ້າມີຫັ້ນ ນ້ອງມັກຢູ່ບໍ່? ຮະ? ມັກບໍ່? ເອົາ ບໍ່ຕອບເລີຍ. ມັກບໍ່? ຫຼືວ່າຍັງຢູ່ເປັນໂສດຢູ່? ຍັງບໍ່ທັນໄດ້ຢາກໄດ້ແຟນເນາະ. ແຕ່ນີ້ໄປຫາຫວຽດນາມຈັກກິໂລ? ເຄີຍໄປຫວຽດນາມບໍ່? ຢູ່ເຮືອນຕະຫຼອດ. ເອົາ ໂອເຄ ນ້ອງເພິ່ນຢາກເຮັດວຽກເລີຍທຸກຄົນ. ເຮົາກະ ບໍ່ລົບກວນນ້ອງຫຼາຍ. ນ້ອງຊື່ນາງງາມ ງາມບໍ່ ງານ ງານເນາະ ຊື່ນາງງານ ອາຍຸ 15 ປີ ຍັງໂສດຢູ່ ທີ່ໝູ່ບ້ານອາສົງ. ອອກກໍຮຽນໃນຫ້ອງ ມ.2 ສາເຫດກໍຄືເຮັດໄຮ່ເຮັດສວນ ຊ່ວຍເຫຼືອພໍ່ຊ່ວຍເຫຼືອແມ່. ສ່ວນນ້ອງມີອ້າຍເອື້ອຍນ້ອງພ້ອມກັນສີ່ຄົນ ແຕ່ວ່າຜູ້ທີ່ຍັງໂສດຢູ່ນີ້ສອງຄົນກັບນ້ອງນະ. ເອົາ ຂອບໃຈເດີທີ່ໃຫ້ສຳພາດ. ເຮົາກໍໄດ້ເຈີອີກສາວໂສດໃນໝູ່ບ້ານນີ້ທຸກຄົນນະ. ຍັງບໍ່ທັນສ້າງຄອບສ້າງຄົວຢູ່ ຍັງເປັນສາວຢູ່ນະທຸກຄົນນະ. ແລະນ້ອງເພິ່ນກະເປັນຄົນຂີ້ອາຍແດ່ຈັກໜ້ອຍ ບໍ່ມີແຟນນະ. ຖ້າຜູ້ໃດຢາກຈີບນ້ອງກະມາທີ່ບ້ານອາສົງນະ ເພາະວ່າເພິ່ນມີອ້າຍເອື້ອຍນ້ອງຢູ່ນຳກັນສີ່ຄົນ ແຕ່ວ່າສອງຄົນນັ້ນ ເຂົາເຈົ້າກັບເອື້ອຍຫັ້ນກະຍັງບໍ່ທັນມີແຟນ ຍັງໂສດຢູ່ນະທຸກຄົນ. ໝູ່ບ້ານນີ້ເປັນໝູ່ບ້ານໜຶ່ງທີ່ເວົ້ານົວຫົວມ່ວນ ເປັນຄົນທີ່ບໍ່ຂີ້ຄຸຍທຸກຄົນ ເປັນຄົນທີ່ເຮົາສາມາດລົມກັນໄດ້ ພຽງແຕ່ວ່າເຮົາເຂົ້າໃຈພາສາເຂົາທັງນັ້ນ. ແຕ່ວ່າຄືບ່າວເຕີມນີ້ເປັນຄົນເຜົ່ານີ້ກະເວົ້າລົມກັນໄດ້ຫັ້ນນະ ແຕ່ວ່າຖ້າຄົນລາວມາເວົ້າມາລົມນີ້ກະບໍ່ແມ່ນວ່າເຂົາຂີ້ຄຸຍ ແຕ່ວ່າເຂົາເຈົ້າບໍ່ຮູ້ພາສານະທຸກຄົນ. ສ່ວນຫຼາຍຢູ່ໃນໝູ່ບ້ານນີ້ເຂົາເຈົ້າຈະຮູ້ພາສາຫວຽດນາມຫຼາຍກວ່າພາສາລາວນະ ເນື່ອງຈາກວ່າໝູ່ບ້ານນີ້ເປັນໝູ່ບ້ານໜຶ່ງທີ່ຕິດກັບຊາຍແດນຫວຽດນາມນະ. ແຕ່ນີ້ໄປຫາຫວຽດນາມນີ້ ສູງສຸດກະໜ້າຈະປະມານ 5 ກິໂລທັງນັ້ນທຸກຄົນ. ຖ້າບໍ່ກໍບໍ່ເຖິງ ເພາະວ່າກາຍພູເບື້ອງນັ້ນກໍຈະເປັນຫວຽດນາມແລ້ວທຸກຄົນ. ແລະວ່າເວລາເຂົາເຈົ້າໄປຊື້ເຄື່ອງຂອງອີ່ຫຍັງຕ່າງໆນີ້ ເຂົາເຈົ້າອອກໄປຊື້ທີ່ຫວຽດນາມໝົດນະ. ນີ້ ແລະລົດລາງພາຫະນະຂອງເຂົາເຈົ້າກໍ ເຂົາເຈົ້າມັກຈະນຳເຂົ້າມາຈາກຫວຽດນາມທຸກຄົນນະ. ໝູ່ບ້ານນີ້ມີຫຼາຍກວ່າ 60 ຄອບຄົວທຸກຄົນ ແຕ່ຕາມທີ່ເຮົາເບິ່ງນີ້ກະບໍ່ເຖິງ ເນື່ອງຈາກວ່າເຂົາເຈົ້າອົບພະຍົບຢູ່ຕາມແຄມທາງນະ. ອັນນີ້ຈະເປັນບ້ານເກົ່າບ້ານເດີມ ແຕ່ວ່າມັນເດີມແທ້ໆ ມັນຟາກນັ້ນ. ເອົາ ທຸກຄົນ ສຳລັບ EP ໃນໝູ່ບ້ານອາສົງນີ້ ກະເຮົາໄດ້ຝາກໄດ້ຕ້ອນໃຫ້ພີ່ນ້ອງໄດ້ເບິ່ງໄດ້ຊົມກະປະມານນີ້ແຫຼະທຸກຄົນ. ມີແຕ່ຢ່າລືມກົດໄລ ແລະ ກົດແຊ ເພື່ອເປັນກຳລັງໃຈໃຫ້ແກ່ບ່າວເຕີມນະ. ເຮົາຫວັງວ່າເຮົາກະໄດ້ແບ່ງປັນ ແລະ ໄດ້ຝາກໄດ້ຕ້ອນບັນຍາກາດທີ່ສວຍງາມໃນໝູ່ບ້ານນີ້ໃຫ້ແກ່ FC ທີ່ກຳລັງຕິດຕາມເຕີມຢູ່ນະ. ລາກ່ອນທຸກຄົນ ໄວ້ເຈີ EP ຕໍ່ໄປ. ສະບາຍດີ.